ສະບາຍດີເນາະທຸກຄົນ, ມື້ນີ້ພາທຸກຄົນມາປູກໄຜ່ລ້ຽງນ້ອງນຳກັນເນາະ ຫຼືວ່າໄຜ່ລ້ຽງເນາະ, ພາສາໄທເອີ້ນວ່າໄຜ່ລ້ຽງ. ນີ້ເຮົາຊິບໍ່ໄດ້ຊຳຖົງດຳເນາະ, ເຮົາຂຸດມາໃໝ່ໆເລີຍນີ້, ໂຕນີ້ຂຸດມາຈາກກໍໃໝ່ໆ ແລ້ວເຮົາກະຊິລົງຂຸມເລີຍເນາະ. ຂຸມນີ້ເຮົາກະຂຸດໄວ້ເບິດລະແຖວນີ້ເນາະ, ຈຳນວນ 35 ຂຸມເນາະ ຫຼືວ່າ 35 ຫຼຸມ. ແລະ ເຮົາຈະມາເບິ່ງວິທີກ່ອນເຮົາຈະເອົາລົງຂຸມປູກເນາະ. ເຮົາຈະຊຳໃສ່ນ້ຳເນາະ, ເຮົາຈະແຊ່ນ້ຳນີ້ປະມານ 20 ນາທີຫາເຄິ່ງຊົ່ວໂມງເນາະ, 20 ຫາ 30 ນາທີ. ແຕ່ຖ້າເຮົາມີນ້ຳຢາເລັ່ງຮາກກໍດີເນາະ, ເຮົາຊິເອົາລົງແຊ່ໃນນີ້ເລີຍເນາະ. ແຕ່ວ່າຖ້າເຮົາບໍ່ມີນ້ຳຢາເລັ່ງຮາກ ເຮົາກໍໃຊ້ເຄື່ອງດື່ມຊູກຳລັງເນາະ ຫຼືວ່າ M100 ເນາະ. ເຮົາໃສ່ປະມານເຄິ່ງຂວດເນາະ, ເຮົາກໍຖອກໃສ່ເລີຍ. ໂຕນີ້ມັນຈະຊ່ອຍໃຫ້ຮາກເດີນໄວເນາະ. ເພາະວ່າບໍ່ໄດ້ຊື້ນ້ຳຢາເລັ່ງຮາກເທື່ອ ກໍເລີຍເອົາ M100 ເນາະ. M100 ກໍຊ່ອຍໄດ້ ເພາະວ່າ M100 ມັນມີວິຕາມິນ B ເນາະ B12 ມັນເປັນຄ້າຍໆຄືເປັນໂຕເລັ່ງຮາກພືດໄດ້ເນາະ. ເຮົາກໍແຊ່ໄວ້ປະມານ 20 ຫາ 30 ນາທີເນາະ, ແຊ່ຈັ່ງຊີ້ໄວ້ລະ ເຮົາຄ່ອຍເອົາລົງຫຼຸມປູກເນາະ. ເຮັດແບບຊີ້ກໍລອດ 100% ທຸກຄົນ, ເພາະວ່າເຮົາຊິຊຳໃສ່ຖົງດຳກໍໄດ້ ແຕ່ວ່າມັນຈະເສຍເວລາເຮົາເນາະ. ຊຳຖົງດຳກໍລອດ 100%, ຖ້າເຮັດແບບຊີ້ກໍ ຄັນວ່າບໍ່ລອດ 100% ກໍປະມານ 90 ໄປເນາະ, ເພາະວ່າເຄີຍເຮັດລະ. ດຽວພາທຸກຄົນໄປເບິ່ງໂຕທີ່ປູກຜ່ານມາເນາະ ວ່າມັນລອດ. ຕອນນີ້ກຳລັງງາມນີ້ເນາະ. ທີນີ້ກໍເຮົາກໍຂຸດມາປູກເລີຍທຸກຄົນ. ນີ້ແມ່ນລຳແມ່ມັນເນາະນີ້, ລຳແມ່ມັນ. ນີ້ກໍອອກລູກອອກໜໍ່ ຜ່ານໄປ 6-7 ເດືອນເນາະ. ນີ້ເຮົາປູກດ້ວຍລຳເບິດລະ. ໄປເບິ່ງວິທີການປູກເລີຍທຸກຄົນ. ຂັ້ນຕອນຕໍ່ມາຄືການເປີດນ້ຳໃສ່ທຸກຄົນ, ເປີດໃຫ້ມັນຊຸ່ມ ໃຫ້ມັນເປັນຂີ້ຕົມເລີຍເນາະ. ກ່ອນທີ່ເຮົາຈະເປີດນ້ຳໃສ່ນີ້ ເຮົາຈະເອົາຂີ້ງົວໃສ່ປະມານສອງຖ້ວຍເນາະ, ເປັນຂີ້ງົວແຫ້ງ ຫຼືວ່າຂີ້ງົວເກົ່າເນາະ, ຂີ້ງົວໝັກ ໃສ່ສອງຖ້ວຍ ແລ້ວກໍຄົນໆໃຫ້ມັນເຂົ້າກັນ ແລ້ວເຮົາກໍໝັກປະໄວ້ ຖິ້ມໄວ້ມື້ໜຶ່ງ ແລ້ວຫຼັງຈາກນັ້ນເຮົາກໍມາເປັ່ງນ້ຳໃສ່ແບບຊີ້ ມັນເປັນຂີ້ຕົມເລີຍເນາະ. ໃຫ້ມັນເປັນແບບປະມານ ໄດ້ປະມານແບບນີ້ເນາະ. ນີ້ ຄືແຕ່ລະຂຸມນີ້ໃຫ້ມັນເປັນ ເອົານ້ຳໃສ່ຈົນເປັນຕົມເລີຍເນາະທຸກຄົນ. ເພື່ອເວລາທີ່ເຮົາປູກແລ້ວ ເຮັດໃຫ້ຮາກມັນຈະຕິດກັບຂີ້ຕົມເລີຍ. ເພາະວ່າວິທີນີ້ເຮົາບໍ່ໄດ້ລົງຖົງດຳນະ, ເຮົາເອົາມາປູກເລີຍເດ້, ຂຸດຈາກຕົ້ນມາປູກເລີຍ. ຂ້າມຂັ້ນຕອນ. ຖ້າເຮົາລົງຖົງດຳ ເຮົາກໍຈະເສຍເວລາປະມານເດືອນໜຶ່ງ ຫຼືວ່າ 2 ເດືອນເນາະ ເພື່ອມັນຊິອອກຂະແໜງ ຫຼືວ່າຊິອອກໃບໃໝ່ ຍອດໃໝ່. ແຕ່ເຮົາເຮັດວິທີນີ້ ເຮົາກໍຈະບໍ່ເສຍເວລາເປັນເດືອນ 2 ເດືອນ. ແຕ່ເຮົາມີວິທີ ຄືເຮົາຕ້ອງເຮັດນ້ຳເປັນຕົມແບບຊີ້ເນາະ, ຂຸມຂອງມັນ ຂຸມທີ່ເຮົາຈະເອົາຕົ້ນພັນເຮົາລົງ ກໍຈະຕ້ອງເຮັດເປັນຂຸມເປັນຕົມເນາະ, ນ້ຳໃສ່ຈົນເປັນຕົມເລີຍ. ວິທີນີ້ລອດ 100% ທຸກຄົນເນາະ, ເພາະເຮັດມາລະໄດ້ຜົນ. ປະຢັດເວລາ ເດືອນນີ້ກໍເປັນເດືອນພຶດສະພາເນາະ ຫຼືວ່າເດືອນ 5 ເນາະ ເຊິ່ງເໝາະສຳລັບໃນການປູກໄຜ່ເນາະ ເພາະວ່າຈະກ້າວເຂົ້າສູ່ຊ່ວງລະດູຝົນເນາະ. ເດືອນເມສາ ພຶດສະພານີ້ເໝາະ ເມສາຍັງຮ້ອນຢູ່ເນາະ ພຶດສະພາ ມິຖຸນານີ້ ຫຼືວ່າເດືອນ 5 ເດືອນ 6 ນີ້ເໝາະໃນການປູກໄຜ່ເນາະ ເພາະວ່າມັນຊິໄດ້ ດິນມັນຊຸ່ມໃນຊ່ວງນີ້ ເພາະວ່າຈະເຂົ້າລະດູຝົນລະ. ແຕ່ລະຂຸມເຮົາກໍເປີດນ້ຳໃສ່ເລີຍ ແຕ່ມັນເປັນບວກແລ້ວເນາະ. ຫຼັງຈາກເຮົາປ່ອຍໃຫ້ມັນເປັນບວກນີ້ແລ້ວ ເຮົາຈະປ່ອຍໃຫ້ນ້ຳມັນແຫ້ງເນາະ ໃຫ້ນ້ຳມັນຍຸບລົງ ມັນເຫຼືອແຕ່ຂີ້ຕົມ. ຫຼັງຈາກນັ້ນເຮົາຄ່ອຍເອົາພັນເຮົາລົງເນາະ ເອົາໄຜ່ເຮົາລົງເນາະ ທີ່ເຮົາຂຸດມາ. ຕອນນີ້ກໍແຊ່ໄຜ່ຢູ່ເນາະ ກໍຜ່ານໄປປະມານເຄິ່ງຊົ່ວໂມງແລ້ວເນາະ ສຳລັບໄຜ່ທີ່ເຮົາແຊ່ນ້ຳຢາໄວ້. ໂອເຄເນາະທຸກຄົນ, ຫຼັງຈາກນັ້ນເຮົາກະຊິປູກເລີຍເນາະ. ປູກນີ້ເຮົາຈະເອົາໃຫ້ມັນອຽງປະມານ 45 ອົງສາເນາະ ເພື່ອມັນຈະແຕກຕາຍອດອອກມາໃໝ່ເນາະ. ຄັນເຮົາບໍ່ອຽງມັນກະໄດ້ຢູ່ ແຕ່ວ່າມັນນານແຕກ. ແຕ່ວິທີທີ່ແຕກໜໍ່ໄວຄືໃຫ້ຕ້ອງອຽງເນາະ. ຈະສັງເກດວ່າຕາໜໍ່ເນາະ ເຮົາຊິເອົາໄວ້ຂ້າງເນາະ, ມັນອອກມາຊີ້ ເຮົາຊິໄວ້ທາງຂ້າງ ບໍ່ໃຫ້ມັນລົງລຸ່ມເນາະ. ຄັນບໍ່ໄວ້ຂ້າງກໍໄວ້ຢູ່ເທິງເນາະ, ໃຫ້ຕາໜໍ່ມັນຢູ່ເທິງນີ້ ຫຼືວ່າຂ້າງໄດ້ ແຕ່ວ່າຫ້າມໄວ້ລົງລຸ່ມ ຄືໂຕນີ້ເນາະ. ສັງເກດວ່າໂຕນີ້ຕາໜໍ່ມັນຊິອອກ ອະນາຄົດມັນຊິອອກນີ້ ໃບມັນນະ ຍອດມັນ ເວລາມັນຮາກມັນເດີນມັນຕິດເນາະ. ນີ້ ຕາໜໍ່ຊິຢູ່ຂ້າງໄປຊີ້ ເຮົາຈະໃຫ້ມັນຢູ່ຂ້າງນະ, ບໍ່ໃຫ້ຢູ່ຂ້າງກໍໃຫ້ມັນຢູ່ເທິງນີ້ເນາະ ຖ້າມັນສະຫຼັບ. ແຕ່ອັນນີ້ເຮົາຢູ່ຂ້າງ ເພາະວ່າມັນສະຫຼັບກັນໄປຊີ້ ນີ້ ຢູ່ຂ້າງໄປຊີ້ເນາະ, ບໍ່ໃຫ້ມັນຢູ່ລຸ່ມ ຢູ່ຂ້າງ ຢູ່ເທິງຕາໜໍ່ເນາະ, ໂຕມັນຊິອອກໜໍ່ໃໝ່. ສະນັ້ນ ນີ້ຄືວິທີການປູກໄຜ່ລ້ຽງນ້ອງເນາະ ຫຼືວ່າໄຜ່ທຸກຊະນິດແຫຼະ. ໂອເຄ ຈະຂໍຈົບຄລິບພຽງເທົ່ານີ້ເນາະ, ກໍຊິປູກໃຫ້ມັນແລ້ວເບິດນີ້ 30 ປາຍ 30 ກວ່າເນາະ 35 36 ຕົ້ນເນາະ. ຫຼັງຈາກເຮົາປູກແລ້ວເບິດລະ ອີກຂັ້ນຕອນໜຶ່ງຄືເອົາເຟືອງເນາະ ເອົາເຟືອງມາປົກ ແລ້ວກໍຫົດນ້ຳອີກເທື່ອໜຶ່ງ ກໍຖືວ່າເສັດພິທີເນາະ ຮຽບຮ້ອຍ. ສະນັ້ນ ຜ່ານໄປເດືອນໜຶ່ງ ດຽວຈະອັບເດດໃຫ້ທຸກຄົນເບິ່ງຕື່ມເນາະ ວ່າຊິໄດ້ຜົນບໍ່ ປູກໄຜ່ວິທີນີ້ ຊິອອກງ່າຍບໍ່ ຊິຕິດດີບໍ່. ໂອເຄ ຝາກກົດໄລ ກົດແຊ ກົດຕິດຕາມເດີທຸກຄົນ. ພົບກັນໃໝ່ຄລິບໜ້າ.